ລະວັງຈະຖືກຫຼອກຖ້າບໍ່ພິຈາລະນາດີໆ. ສະບາຍດີທຸກຄົນ, ພົບກັບຊ່ອງມະລິມິໂຊແຊນແນວ. ຄລິບນີ້ຢາກມາເຕືອນຜູ້ທີ່ເປັນໄກໃໝ່ ແລະ ເຕືອນທຸກໆຄົນທີ່ກຳລັງຊອກຫາວຽກຢູ່ ເພື່ອເປັນຄະຕິເຕືອນໃຈ ຫຼືວ່າເປັນອຸທາຫອນສອນໃຈໃຫ້ຫຼາຍໆຄົນມີສະຕິລະວັງຕົວຫຼາຍຂຶ້ນ ແລະ ບໍ່ຕົກເປັນເຫຍື່ອຂອງການຖືກຫຼອກລວງຈາກບຸກຄົນທີ່ບໍ່ຫວັງດີ. ເລື່ອງມີຢູ່ວ່າ ຕອນທີ່ຂ້ອຍຮຽນຈົບໄກໃໝ່ໆເນາະ ເຂົາເຈົ້າກໍຈະແບ່ງອອກເປັນສອງພາກສ່ວນ ກໍຄືໄກບາງຄົນເນາະ ກໍຈະປະຈຳຢູ່ບໍລິສັດ ກໍຄືເຮັດວຽກເປັນໄກຂອງບໍລິສັດນັ້ນເອງ. ສ່ວນອີກອັນໜຶ່ງເຮົາເອີ້ນວ່າໄກຟຣີແລນຊ໌ ແລະ ໄກອິດສະຫຼະ. ຄືຕົວຂ້ອຍເອງເນາະ ເປັນໄກອິດສະຫຼະ ຫຼືເຮົາເອີ້ນວ່າໄກຟຣີແລນຊ໌ທີ່ບໍ່ປະຈຳໃຫ້ບໍລິສັດ. ຖ້າວ່າມີໃຜທີ່ສະເໜີວຽກໃຫ້ເຮົາ ຫຼືວ່າຈ້າງງານໃຫ້ເຮົາ ເຮົາກໍຮັບ ແລ້ວກະພາແຂກເຂົາເຈົ້າໄປທົວເນາະ ແລ້ວກໍຮັບເງິນຕາມທີ່ໄດ້ຮັບມອບໝາຍໃຫ້ ໃຫ້ມັນສຳເລັດຕາມແຜນ. ແລ້ວສິ່ງທີ່ຂ້ອຍຢາກມາເຕືອນກໍຄືເນາະ ຕອນຂ້ອຍຈົບເປັນໄກໃໝ່ໆ ຂ້ອຍກໍຮູ້ຕົວເອງແລ້ວວ່າຂ້ອຍຈະເປັນໄກອິດສະຫຼະ ແລ້ວຂ້ອຍກໍຈະບໍ່ສັງກັດນຳບໍລິສັດໃດ ແລະ ເຮົາຈະສາມາດຊອກວຽກໄດ້ຕາມຊ່ອງທາງຢູ່ເວັບໄຊເນາະ ໃນ Google ຫຼືວ່າເກີດຈາກການແນະນຳຂອງລຸ້ນເອື້ອຍລຸ້ນອ້າຍທີ່ບອກວ່າ ໂອເຄ ເອົານາມບັດໄປໃຫ້ບໍລິສັດນີ້ເດີ ແລ້ວເຂົາເຈົ້າຈະຕິດຕໍ່ຫາເຈົ້າ ເພາະວ່າເຂົາເຈົ້າກຳລັງຊອກໄກຢູ່. ຄືຂອງຂ້ອຍເນາະ ແມ່ນພາສາໄທ ຝຣັ່ງ ອັງກິດ. ບາງບໍລິສັດເນາະ ເຂົາເຈົ້າກໍຈະມີແຕ່ພາສາອັງກິດ ກໍຄືກຸ່ມເປົ້າໝາຍເຂົາເຈົ້າຈະແມ່ນລູກຄ້າທີ່ໃຊ້ພາສາອັງກິດ. ບາງບໍລິສັດກໍມີຝຣັ່ງ ອັງກິດ, ບາງບໍລິສັດກໍແມ່ນທົວຈີນທັງໝົດເລີຍ, ບາງບໍລິສັດກໍມີແຕ່ສະເພາະທົວໄທ. ສະນັ້ນແລ້ວ ທີ່ເຂົາເຈົ້າຕ້ອງການ ເຂົາເຈົ້າກໍຈະເລືອກຄັດຄົນວ່າເຂົາເຈົ້າຈະຈ້າງບຸກຄົນໃດເນາະ. ແລ້ວບັດນີ້ເນາະ ຄືກໍລະນີຂອງຂ້ອຍເນາະ ຂ້ອຍເລື່ອນໄປເຫັນໂພສໂພສໜຶ່ງເນາະ ທີ່ວ່າເຂົາເຈົ້າເອົາລົງເຟສ ເຂົາເຈົ້າບອກວ່າຕ້ອງການໄກໜຶ່ງມື້ພາທົວຢູ່ນະຄອນຫຼວງວຽງຈັນເນາະ. ຕອນນັ້ນຫັ້ນຂ້ອຍກໍຍັງຢູ່ນະຄອນຫຼວງວຽງຈັນຢູ່ ຂ້ອຍກໍຄິດວ່າເຂົາເຈົ້າບໍ່ລະບຸພາສາໃດມາ ອາດຈະເປັນພາສາໄທ ຫຼື ພາສາອັງກິດເນາະ ເຊິ່ງວ່າເຮົາກໍເຂົ້າໃຈພາສານີ້ຢູ່ແລ້ວ ເຮົາກໍຄິດວ່າລອງແຊັດໄປຫາເຂົາເຈົ້າເບິ່ງເນາະ. ເຮົາກໍບອກວ່າ ສະບາຍດີ ຕ້ອງການໄກບໍ່ເນາະ ມື້ວັນທີນີ້ ວັນທີນີ້ຂ້ອຍວ່າງເດີ. ແລ້ວລາວຫັ້ນນະເນາະ ສົ່ງຮູບຕາມທີ່ຂຶ້ນໜ້າຈໍນີ້ເລີຍ. ແລະ ຂ້ອຍກໍໄດ້ແຊັດໄປຫາລາວເນາະວ່າ ສົນໃຈວຽກນີ້ ຂໍລາຍລະອຽດເພີ່ມເຕີມແດ່ເດີເຈົ້າ. ລາວກໍຕອບມາວ່າ ສະບາຍດີ ເຊິ່ງວ່າລາຍລະອຽດເນາະທີ່ຂ້ອຍຂຶ້ນໜ້າຈໍນີ້ ດຽວຂ້ອຍຈະອ່ານໃຫ້ຟັງ. ລາວບອກມາວ່າ ລາຍລະອຽດການສະໝັກວຽກ ລາວໝາຍວົງເລັບເນາະວ່າ ຜູ້ຊາຍເຕັມ ແຕ່ຄວາມໝາຍຄືບໍ່ຮັບຜູ້ຊາຍ ຮັບແຕ່ຜູ້ຍິງເນາະ. ໜຶ່ງ ເປັນຜູ້ຍິງ, ສອງ ອາຍຸບໍ່ເກີນ 30 ປີ, ສາມ ຄວາມສູງ 155 ຂຶ້ນໄປ, ນ້ຳໜັກ 55 ລົງມາ, ຫ້າ ມັກຮັກໃນດ້ານການບໍລິການ, ຫົກ ຕ້ອງອາໄສຢູ່ໃນນະຄອນຫຼວງ, ເຈັດ ມີຄວາມງາມຢູ່ໃນລະດັບໜຶ່ງ, ແປດ ແຕ່ງຕົວເປັນ ຫຼື ເກັ່ງ. ເຊິ່ງວ່າທັງແປດຂໍ້ນີ້ນະເນາະ ຄັນຖ້າເວົ້າເລື່ອງອາຊີບໄກນີ້ ມັນຈະມີແຕ່ອັນດຽວເທົ່ານັ້ນ ກໍຄືມັກຮັກໃນດ້ານການບໍລິການ. ບໍລິການໃນທີ່ນີ້ໝາຍຄວາມວ່າເຮົາຮັບຜິດຊອບໃນການພາແຂກໄປທົວນັ້ນຈົນສຸດກົກສຸດປາຍ ແລ້ວກະເຮັດໃຫ້ມີຄວາມປອດໄພ ມີຄວາມປະທັບໃຈເນາະ ໂດຍທີ່ວ່າເຮົາເຮັດໜ້າທີ່ໃນການນຳພາໄປເນາະ ເປັນຜູ້ອະທິບາຍ ຜູ້ໃຫ້ຂໍ້ມູນ ບໍ່ໄດ້ໝາຍຄວາມວ່າເຮົາໄປເຮັດໃນສິ່ງທີ່ບໍ່ດີເນາະ. ແລ້ວລາວຕິດແຮັຊແທັກເນາະ ຖ້າຫາກຄົບຕາມເງື່ອນໄຂໃນຂ້າງເທິງນີ້ ສົ່ງປະຫວັດມາເລີຍ. ມີອາຍຸປັດຈຸບັນຢູ່ໃສ, ຍັງຮຽນ ຫຼື ເຮັດວຽກ, ໂສດ ຫຼື ແຕ່ງງານ, ບັດປະຈຳຕົວພ້ອມຮູບຖ່າຍສີ່ຫ້າໃບເປັນຮູບເຕັມໂຕ, ຖ່າຍສະຖານທີ່ທ່ອງທ່ຽວ ຫຼື ຕອນໄປຫຼິ້ນໄປທ່ຽວ. ແລະ ລາວກະ ຕອນທຳອິດເນາະ ຂ້ອຍເຫັນຂໍ້ຄວາມນີ້ ຂ້ອຍກໍຮູ້ແລ້ວວ່າ ອັນນີ້ມັນບໍ່ແມ່ນວຽກໄກນຳທ່ຽວທີ່ພວກເຮົາໄປເຮັດວຽກ ທີ່ວ່າພວກເຮົາເຮັດຄືທຸກມື້ນີ້ເນາະ. ແລ້ວອີກ 2 ນາທີເນາະ 14 ໂມງ 15 ນາທີເນາະ ລາວສົ່ງມາ ລາວວ່າ ໜ້າວຽກແມ່ນເປັນສາວ PR ໃຫ້ແຂກເລືອກເອົາໄປທ່ຽວຫຼິ້ນນຳ ເວລາມີທົວເຂົ້າ ຫຼື ແຂກເຂົ້າ. ເປັນສາວ PR ທຸກຄົນ. ຄວາມໝາຍກໍຄືລາວໂພສເນາະ ລາວໂພສລົງເຟສວ່າຕ້ອງການໄກພາທົວ. ໄອ້ເຮົາກໍເຂົ້າໃຈວ່າພາແຂກໄປທົວ ເຊິ່ງວ່າສົ່ງມາແລ້ວຂ້ອຍກໍບໍ່ຕອບລາວເລີຍເນາະ ແລ້ວກໍຂ້ອຍກໍບໍ່ໄດ້ສົນໃຈເບີນີ້ເລີຍເນາະ. ອັນນີ້ເປັນສິ່ງໜຶ່ງເນາະ ທີ່ວ່າຖ້າເຮົາບໍ່ຮູ້ເນາະ ຖ້າເຮົາບໍ່ຮູ້ກໍລະນີທີ່ເຂົາເຈົ້າວ່າ ຕ້ອງການໄກໜຶ່ງມື້ ແລ້ວເຮົາບໍ່ຖາມລາຍລະອຽດ ເຮົາບໍ່ຖາມວ່າມີທົວຢູ່ບ່ອນໃດ ເຮັດຈັ່ງໃດແດ່ເນາະ ເຮົາອາດຈະເກີດຄວາມຜິດພາດກໍເປັນໄດ້. ດີບໍ່ດີເນາະ ບາງທີເຮົາອາດຈະໄປເຮັດແນວອື່ນ ໃນສິ່ງທີ່ເຮົາຄິດ ໃນສິ່ງທີ່ເຮົາບໍ່ໄດ້ຄາດຄິດກໍມີເນາະ. ເພາະວ່າປັດຈຸບັນນີ້ເຮົາເຫັນຫຼາຍຢູ່ໃນສື່ໂຊຊຽວ ເຂົາເຈົ້າປະກາດຫາຜູ້ສາວເດັກນ້ອຍອາຍຸເທົ່ານັ້ນເທົ່ານີ້ປີ ພາມາຫາແຂກຈັ່ງຊັ້ນຈັ່ງຊີ້ເນາະ. ອັນນີ້ສຳລັບຂ້ອຍເນາະ ຂ້ອຍເຂົ້າໃຈວ່າອາຊີບ PR ເນາະ ແມ່ນບາງຄົນເຂົາເຈົ້າກໍເຮັດອາຊີບນັ້ນແທ້ເນາະ ອັນນີ້ເຮົາກໍບໍ່ໄດ້ຕຳໜິ. ແຕ່ວ່າບາງຄົນທີ່ວ່າມາໂພສວ່າຕ້ອງການໄກພາທ່ຽວ ແຕ່ໜ້າວຽກແມ່ນ PR ຂ້ອຍຄິດວ່າອັນນີ້ມັນບໍ່ຖືກຕ້ອງຕາມກົດໝາຍເນາະ. ຄັນຖ້າວຽກ PR ກໍຄືວຽກ PR ເຈົ້າບໍ່ຄວນມາໂພສວ່າຕ້ອງການໄກພາທ່ຽວເນາະ. ອັນນີ້ໄກພາທ່ຽວກໍຄືພາໄປທ່ຽວເນາະ ບໍ່ແມ່ນພາໄປກິນເຫຼົ້າ ພາໄປສັງສັນ ແລ້ວກໍຕ້ອງມີລວງສູງເທົ່ານີ້ ນ້ຳໜັກເທົ່ານີ້ ຮູບຮ່າງໜ້າຕາຕ້ອງດີ ຕ້ອງແຕ່ງຕົວເປັນບໍ່. ອັນນີ້ມັນບໍ່ໄດ້ແມ່ນຢູ່ໃນຄຸນສົມບັດຂອງໄກນຳທ່ຽວທີ່ວ່າຖືກຕ້ອງຕາມກົດໝາຍເນາະ. ເພາະວ່າໄກນຳທ່ຽວທີ່ພວກຂ້ອຍຮຽນມາເນາະ ກໍຄືຕ້ອງມັກຮັກໃນອາຊີບການບໍລິການ. ການນຸ່ງຖືເນາະ ຕ້ອງນຸ່ງຖືເປັນລະບຽບ ກໍຄືຜູ້ຍິງເຮົາຕ້ອງນຸ່ງສິ້ນ ຜູ້ຊາຍຕ້ອງນຸ່ງໂສ້ງຂາຍາວ ເພື່ອວ່າຮັກສາເອກະລັກ ຫຼືວ່າຮັກສາວັດທະນະທຳຂອງພວກເຮົາເນາະ. ແລ້ວເລື່ອງການໄປຫຼິ້ນໄປທ່ຽວເນາະ ອັນນີ້ຖາມວ່າມີການເກີດຂຶ້ນບໍ່ລະຫວ່າງໄກກັບລູກຄ້າ? ໂຕນີ້ເນາະ ຂ້ອຍຈະບໍ່ຂໍກ່າວ ເພາະວ່າເລື່ອງເກີດຂຶ້ນນະ ມັນມີຢູ່ແລ້ວເນາະ ຕ່າງແຕ່ວ່າເຂົາເຈົ້າຈະໄປນຳກັນໃນລັກສະນະໃດ ອັນນັ້ນຈະແມ່ນເລື່ອງຂອງເຂົາເຈົ້າຕ່າງຫາກ. ແຕ່ວ່າເຮົາເນາະ ເຮົາຕ້ອງລະມັດລະວັງຕົວ. ແລ້ວສິ່ງທີ່ຢາກຝາກເຕືອນເນາະ ກໍຄື ເວລາທີ່ທຸກຄົນເຫັນເຂົາເຈົ້າໂພສລົງເຟສຫັ້ນນະ ວ່າຕ້ອງການໄກນະ ທຸກຄົນຕ້ອງຖາມລະອຽດເນາະ ວ່າມີເອກະສານບໍ່ເນາະ ສຳນັກງານເຈົ້າຕັ້ງຢູ່ໃສ ເຂົາເຈົ້າມີຕົວຕົນແທ້ບໍ່ເນາະ ຫຼືວ່າເຂົາເຈົ້າພຽງແຕ່ເປີດຮັບເປັນການຫຼໍ່ລວງເຂົ້າໄປຊື່ໆເນາະ. ອັນນີ້ເຮົາຕ້ອງມີສະຕິລະວັງຕົວນຳກັນ. ແລ້ວກໍຈະມາຂໍແບ່ງປັນກ່ຽວກັບການທີ່ເຮົາເປັນໄກນຳທ່ຽວເນາະ ມັນມີຂັ້ນຕອນແບບໃດແດ່ເນາະ ໃນການນຳພາແຂກທ່ຽວ. ທຳອິດແມ່ນບໍລິສັດເນາະ ຈະຕ້ອງຕິດຕໍ່ຫາເຮົາ ແລ້ວບອກເຮົາວ່າ ວັນທີນີ້ ວັນທີນີ້ ເຈົ້າວ່າງບໍ່? ຖ້າວ່າງເນາະ ໃຫ້ເຈົ້າຈົດແຜນໄວ້. ເມື່ອໃກ້ຈະຮອດປະມານ 1 ຫຼື 2 ອາທິດລ່ວງໜ້າ ເຂົາເຈົ້າຈະຕິດຕໍ່ຫາເຮົາໄປເອົາແຜນ. ຄັນຖ້າວ່າບໍລິສັດຕັ້ງຢູ່ຕ່າງແຂວງ ຕົວຢ່າງຢູ່ນະຄອນຫຼວງ ແຕ່ຂ້ອຍຢູ່ຫຼວງພະບາງເນາະ ເຂົາເຈົ້າຈະສົ່ງມາໃຫ້ເຮົາເນາະ ແລ້ວເຮົາກໍຈະໄປປິ່ນອອກເອງ. ແລ້ວຢູ່ໃນລາຍການຫັ້ນເນາະ ມັນກໍຈະບອກລະອຽດວ່າ ມື້ທີ 1 ເຈົ້າໄປໃສແດ່. ຕົວຢ່າງເນາະ ມື້ທີ 1 ຖ້າວ່າມີທົວໃນເມືອງ ຕອນເຊົ້າຈະເຮັດຫຍັງ? ໃສ່ບາດເນາະ. ຫຼັງຈາກນັ້ນກິນເຂົ້າເຊົ້າ ແລ້ວກໍອອກໄປທົວພະລາຊະວັງ, ວັດຊຽງທອງ, ພູສີ ຫຼືວ່າໄປນ້ຳຕົກຕາດກົງສີ, ສົມມຸດວ່າຖ້າມີໃນແຜນເນາະ. ແຕ່ວ່າທົວໃນເມືອງນີ້ກໍຄືຂ້ອຍເວົ້າໄປເມື່ອກີ້ເນາະ ມີພະລາຊະວັງ, ວັດຊຽງທອງ, ພູສີ, ເຮືອນຈັນ, ວັດວິຊຸນ, ຫຼັກໆກໍຈະມີປະມານນີ້ ຖ້າວ່າເປັນທົວໃນເມືອງ. ແລ້ວກໍຕອນແລງກໍຈະມີຕະຫຼາດກາງຄືນເນາະ ຫຼືວ່າຕະຫຼາດມືດເນາະ ເຮົາເອີ້ນເນາະ ໄປເລາະຕະຫຼາດກາງຄືນ. ແລ້ວກະຫຼັງຈາກນັ້ນເຮົາກະສົ່ງເຂົ້າໂຮງແຮມ ແລ້ວກະຖືວ່າຈົບໜ້າທີ່. ອັນນີ້ຈະເປັນແຜນທົວຄ່າວໆເນາະ ຄັນຖ້າວ່າເປັນທົວໃນເມືອງ. ຄັນຖ້າວ່າມື້ທີສອງເນາະ ໄປຕາດກົງສີ ເຮົາກໍຈະພາໄປຕາດກົງສີ ໂດຍທີ່ວ່າມີໂຊເຟີລົດ ມີໂຊເຟີລົດທີ່ເຮົາຕິດຕໍ່ໄວ້ລຽບຮ້ອຍເນາະ ທີ່ເຂົາເຈົ້າສົ່ງເບີໃຫ້ ເພາະວ່າທຸກຢ່າງເນາະ ແມ່ນບໍລິສັດເປັນຜູ້ກະກຽມໃຫ້ເຮົາໝົດແລ້ວເນາະ. ໜ້າທີ່ເຮົາກໍຄືພາໄປ ແລ້ວກໍອະທິບາຍໃຫ້ຂໍ້ມູນ ແລ້ວກໍບໍລິການ ກໍຄືໃຫ້ຄວາມຊ່ວຍເຫຼືອເນາະ ແຂກເພິ່ນຢາກຕ້ອງການຫຍັງ ຢາກໄປໃສ ປະມານນີ້ເນາະ. ຖ້າວ່າເຮົາຈອດ ຫຼື ແວ່ໃຫ້ໄດ້ເນາະ ເຮົາກໍສາມາດແວ່ໃຫ້ໄດ້ເຊັ່ນດຽວກັນ. ຖ້າວ່າມັນບໍ່ສອດຄ່ອງກັບເປົ້າໝາຍ ຫຼືວ່າວິໄສທັດຂອງບໍລິສັດ ໃນບາງສະຖານທີ່ ເຮົາກໍບໍ່ສາມາດແວ່ໃຫ້ໄດ້ເນາະ. ປັດຈຸບັນນີ້ຄືທຸກຄົນຮູ້ເນາະ ຢູ່ປະເທດເຮົາ ກໍຄືປະເທດລາວນີ້ນະ ເຫດການເນາະ ເກີດຂຶ້ນຫຼາຍຢູ່ໃນສື່ສັງຄົມອອນລາຍ ຢູ່ເຟສບຸກ ເພາະວ່າເຮົາເຫັນຫຼາຍເນາະ ບາງຄົນທີ່ປະກາດຕ້ອງການສາວນ້ອຍອາຍຸເທົ່ານີ້ເທົ່ານີ້ປີເນາະ ໄປເລາະໄປທ່ຽວ ຕ້ອງການຜູ້ນີ້ຜູ້ນີ້ ຍິງສາວມີອາຍຸປະມານນີ້ ຮູບຮ່າງໜ້າຕາດີ ຜິວຂາວ ເຂົາເຈົ້າກໍເວົ້າອະໄລທຳໄມເນາະ ສັບພະຄຸນຫຼາຍໆຢ່າງ ເຮັດວຽກມື້ລະເທົ່ານັ້ນເທົ່ານີ້ເນາະ. ອັນນີ້ເກີດຂຶ້ນຫຼາຍບັນຫານີ້ໃນສັງຄົມນະ ແຕ່ວ່າກະຄ່ອນຂ້າງທີ່ຈະຍາກທີ່ຈະໄດ້ຮັບການແກ້ໄຂ. ສະນັ້ນກໍຢາກເຕືອນຫຼາຍໆຄົນ. ກັບອີກອັນໜຶ່ງເນາະ ຂ້ອຍເຫັນດຽວນີ້ເຕັມເຟສບຸກເລີຍ ຕ້ອງການຄົນມາຕອບແຊັດເນາະ ອາທິດໜຶ່ງໄດ້ລາຍໄດ້ 2,500 ຫາ 5,000 ບາດເນາະ. ທຸກຄົນລອງຄິດເບິ່ງເນາະ ສະເພາະແຕ່ຕອບແຊັດ ຕອບແຊັດກໍໝາຍຄວາມວ່າເຮົາເອົາໂທລະສັບແລ້ວເຮົາຕອບຂໍ້ຄວາມເຂົາເຈົ້າໄປ. ຄັນວ່າວຽກທີ່ມັນງ່າຍເນາະ ຫຼືວ່າມັນໄດ້ເງິນມາງ່າຍໆນະ ຂ້ອຍເຊື່ອວ່າມັນບໍ່ປອດໄພແນ່ນອນເນາະ. ເພາະວ່າຄັນຖ້າວ່າອັນໃດທີ່ມັນໄດ້ເງິນມາງ່າຍໆ ໂດຍທີ່ເຮົາບໍ່ໄດ້ໃຊ້ເຫື່ອໃຊ້ແຮງນີ້ນະ ຄວາມປອດໄພນີ້ມັນຈະໜ້ອຍເນາະ. ສະນັ້ນ ຖ້າຜູ້ໃດທີ່ຈະຕ້ອງຊອກວຽກເນາະ ຫຼືວ່າເປັນໄກໃໝ່ ຫຼັກໆທີ່ຈົບມາໃໝ່ແລ້ວຍັງບໍ່ທັນໄດ້ຮັບຮູ້ຂໍ້ມູນ ຫຼືວ່າຍັງບໍ່ມີຂໍ້ມູນທີ່ຊັດເຈນເນາະ ເຮົາຕ້ອງໄດ້ຖາມຜູ້ທີ່ຮູ້ ຖາມເຂົາເຈົ້າເນາະວ່າ ພວກເຈົ້າຮູ້ຈັກຜູ້ນີ້ບໍ່ເນາະ ບໍລິສັດນີ້ຮູ້ຈັກບໍ່ ຕັ້ງຢູ່ໃສເນາະ. ຄັນຖ້າວ່າເຂົາເຈົ້າບໍ່ຮູ້ນີ້ ເຮົາຕ້ອງມີສະຕິລະວັງຕົວທຸກຄັ້ງໃນການເລືອກບໍລິສັດເນາະ. ເພາະວ່າຂ້ອຍເຊື່ອວ່າຄົນເຮົາເນາະ ເລື່ອງໂອກາດເນາະ ໃນການເຮັດວຽກ ໃນການມີລາຍໄດ້ເນາະ ຜູ້ໃດກໍຢາກມີ ຜູ້ໃດກໍຢາກໄດ້ເຊັ່ນດຽວກັນ ແຕ່ວ່າຄວາມປອດໄພຂອງຕົນເອງນີ້ສຳຄັນກວ່າເນາະ. ກໍຄືແນະນຳໄປຕອນຂ້າງຕົ້ນເນາະ ການທົວເນາະ ຕ້ອງມີແບບ ມີແຜນ ມີແຜນວ່າເຈົ້າຈະໄປໃສ ມື້ນີ້ເຈົ້າຈະເຮັດຫຍັງເນາະ. ເຮົາກໍຕ້ອງເບິ່ງວ່າແຜນທີ່ເຮົາໄດ້ມານະ ເຮົາເຮັດໄດ້ບໍ່ ເທົ່ານີ້ເທົ່ານີ້ມື້ເຮົາເຮັດໄດ້ບໍ່ເນາະ. ແລ້ວຄວາມປອດໄພເດເນາະ ແລ້ວຄວາມປອດໄພເດ ມັນເປັນຈັ່ງໃດເນາະ. ຄືຂ້ອຍເຮັດວຽກມານີ້ເນາະ ກຸ່ມເປົ້າໝາຍຂ້ອຍແມ່ນພາສາຝຣັ່ງເນາະ. ສ່ວນຫຼາຍແຜນທົວກະທົວໃນເມືອງ ຄືຂ້ອຍໄດ້ກ່າວໄປເນາະ ຕື່ນມາໃສ່ບາດເນາະ ໃສ່ບາດພະລາຊະວັງ ວັດຊຽງທອງ ພູສີ ມື້ແລງກະໄປເລາະຕະຫຼາດກາງຄືນ ຫຼືວ່າເບິ່ງຕາເວັນຕົກດິນກ່ອນ ເລາະຕະຫຼາດກາງຄືນ ຫຼືວ່າລ່ອງເຮືອເນາະ. ເພາະທຸກຢ່າງນີ້ມັນມີການກະກຽມທີ່ຈະແຈ້ງ ແລະ ຊັດເຈນໄວ້ແລ້ວເນາະ ໂດຍທີ່ບໍ່ໄດ້ກັງວົນວ່າ ໂອ້ຍ ມັນແມ່ນບໍ່ ມັນບໍ່ແມ່ນບໍ່ ເພາະວ່າເອກະສານອອກມາຖືກຕ້ອງແລ້ວ. ໃນເອກະສານເນາະ ມັນກໍຈະມີວ່າ ບໍລິສັດນີ້ເນາະ ຕັ້ງຢູ່ໃສ ເບີໂທເຂົາເຈົ້າຢູ່ໃສ ເພາະວ່າເຮົາຈະເຂົ້າສະຖານທີ່ ຕຳຫຼວດກໍຕ້ອງໄດ້ກວດເນາະ. ກະສຳລັບຂ້ອຍແລ້ວເນາະ ກໍຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ແກ່ໄກໃໝ່ເນາະ ຫຼືວ່າຫຼາຍໆຄົນທີ່ກຳລັງຊອກຫາວຽກເຮັດ ຫຼືວ່າກຳລັງເຫັນວຽກທີ່ວ່າມີລາຍໄດ້ສູງໆ ແຕ່ວ່າໜ້າວຽກທີ່ເຂົາເຈົ້າມາຟັງຄືວ່າງ່າຍໆ ແຕ່ມັນບາງເທື່ອມັນກໍບໍ່ໄດ້ງ່າຍຄືທີ່ເຮົາຄິດເນາະ. ແລ້ວກໍໃຫ້ເບິ່ງ ມີສະຕິລະວັງຕົວໃນການຊອກຫາວຽກເຮັດງານທຳ ເພາະວ່າທຸກມື້ນີ້ຄົນເຮົານີ້ມັນໄວ້ໃຈບໍ່ໄດ້ເນາະ. ການມີສະຕິຈະເປັນເລື່ອງທີ່ດີ ເພື່ອວ່າເຮັດໃຫ້ຕົນເອງບໍ່ຕົກຢູ່ໃນຄວາມອັນຕະລາຍເນາະ. ກະຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບນີ້ ກະຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ແກ່ຜູ້ທີ່ກຳລັງຊອກວຽກເຮັດຢູ່ເນາະ ແລ້ວກະເປັນກຳລັງໃຈໃຫ້ໄກໃໝ່ເນາະ. ກະຂໍໃຫ້ທຸກຄົນສູ້ໆເນາະ. ຖ້າວ່າມີຫຍັງຢາກແລກປ່ຽນບົດຮຽນ ຢາກແຊປະສົບການ ກະສາມາດຄອມເມັນຢູ່ໃນຄລິບຢູທູບນີ້ໄດ້ເນາະ ແລ້ວຈະມາຕອບໃຫ້. ຂອບໃຈທຸກຄົນທີ່ເຂົ້າມາເບິ່ງ. ສຳລັບຄລິບນີ້ລາໄປກ່ອນ ພົບກັນຄລິບໜ້າເດີ. ບາຍບາຍ.